ຈະເປັນແນວໃດເມື່ອແມ່ລາພັກເນາະ ລາພັກບໍ່ເອົາລູກມື້ນີ້ ຂໍພັກຜ່ອນວ່າ. ມື້ນີ້ກໍຈະເປັນຄລິບທີ່ວ່າສອງພໍ່ລູກເນາະ ຢູ່ນຳກັນສອງຄົນ. ຄລິບນີ້ຂ້ອຍຈະເອົາລູກເນາະ ຈະພາລູກໄປຊື້ເຄື່ອງຢູ່ຮ້ານມິນິມາດໃກ້ໆນີ້ເນາະ ສອງພໍ່ລູກເຮົາ. ສາວຟ້າກໍໃສ່ແບບນີ້ ໃສ່ແພມເພີດໄປເລີຍເນາະ ແພມເພີດເພິ່ນເບິດເນາະ ກໍຊິພາໄປຊື້ແພມເພີດລູກຊາຍ. ດີແຕ່ລາວບໍ່ສໍ້ປານໃດເນາະມື້ນີ້. ອັນທີ່ຈິງລາວສໍ້ ເພາະວ່າລາວຢາກຢູ່ແຕ່ກັບແມ່ເນາະ. ຂ້ອຍເອງກໍທັງຈູບທັງຫອມເນາະ ເພາະວ່າຂ້ອຍກໍຮູ້ສຶກວ່າລູກຂ້ອຍໜ້າຮັກທີ່ສຸດໃນໂລກເລີຍ. ໃນໂລກນີ້ລູກຂ້ອຍຊິໜ້າຮັກທີ່ສຸດເລີຍ. ໄປ ສອງພໍ່ລູກ. ກ່ອນອື່ນກະຊື້ໂຢເກີດໃຫ້ແມ່ ຊື້ນ້ຳຫວານ ໂອອິຊິ ລວມເຖິງຂະໜົມ ແລ້ວກະແພມເພີດເນາະ. ໄດ້ຫຼາຍເຕີບ ກະວ່າຈະມາຊື້ແພມເພີດ ເຮົາກະໄດ້ເຄື່ອງເຕັມມືເລີຍເນາະ ສອງພໍ່ລູກ. ໄດ້ຂະໜົມແລ້ວ. ດຽວອຸ້ມກັນໄປແບບນີ້ແຫຼະ ສອງພໍ່ລູກເຮົາກະຍ່າງນຳ ລົມກັນມານຳເນາະ ຫອມມານຳ. ເຮືອນກະບໍ່ໄກປານໃດເນາະ ກັບຮ້ານຄ້າກະຍ່າງມາປະມານ 2-3 ນາທີກະຮອດແລ້ວ. ມື້ນີ້ກະແດດຮ້ອນຢູ່ເນາະ. ພໍແຕ່ຮອດເຮືອນກະປົງລູກລົງກ່ອນ. ເຮົາກະຊິມາເອົາເຄື່ອງທີ່ເຮົາຊື້ມາແຫຼະ ເອົາມາຖອກໃນບ່ອນນອນໃຫ້ລາວຫຼິ້ນ ຈັບຫຼິ້ນເນາະ. ຈະມາຫຼິ້ນກັບລູກກ່ອນເນາະ. ນີ້ໄດ້ແພມເພີດ ຂອງສຳຄັນສຸດ ຂະໜົມຂອງພໍ່ເນາະ. ພໍ່ກະຫິວເຂົ້າແຮງ ຫິວເຂົ້າ ແມ່ໄປເຮັດກິນ. ນີ້ຂອງຫວານໃຫ້ແມ່ເນາະ. ແລ້ວກະໂອອິຊິຂອງພໍ່. ອາກາດຮ້ອນໆ ນີ້ເປີດກິນເລີຍເນາະ. ລູກກະບໍ່ໄດ້ເວົ້າຫຼາຍເລື່ອງ ພໍແຕ່ປົງເຄື່ອງລົງກະຈັບເອົາມາແຫນແລ້ວເນາະ. ເພາະວ່າແຂ້ວລາວເອງກະເລີ່ມປົ່ງແລ້ວ ຢູ່ລຸ່ມນະ ມັນເລີ່ມໂຜ່ຂຶ້ນມາແລ້ວ ເຮົາກະໄດ້ສອງເຫຼັ້ມເນາະ. ລາວກະຊິມີຄວາມຄັນແຂ້ວໜ້ອຍໜຶ່ງເນາະ ໄດ້ຫຍັງກະຊິຈັບຍັດໃສ່ປາກເລີຍຕອນນີ້. ຕອນນີ້ລູກຊາຍຂ້ອຍມື້ນີ້ກະພໍດີຄົບຮອບ 8 ເດືອນເນາະ ກະຊິໃຊ້ເວລາຫຼິ້ນຢູ່ກັບລູກເນາະ ເວລາພັກກະ ເພາະວ່າເຮົາເອງກະຢາກໃຊ້ເວລາກັບລູກເນາະ ເອົາແຕ່ເວລາເຮັດວຽກກະບໍ່ໄດ້ເນາະ. ເພາະວ່າລູກເອງກະຍັງນ້ອຍ ຕ້ອງມີຄົນເບິ່ງ ແລ້ວກະມີຄົນຫຼິ້ນນຳ. ເຮົາບໍ່ຮູ້ວ່າມື້ໃດເຂົາຊິເຕີບໃຫຍ່ໄປ ເຮົາກະບໍ່ມີເວລາຫຼິ້ນນຳເຂົາແລ້ວເນາະ. ເຂົາກະຈະຫຼິ້ນມີໝູ່ຂອງເຂົາ ມີສັງຄົມຂອງເຂົາ. ໃນຊ່ວງນີ້ເຮົາກະຈະໃຊ້ເວລາຢູ່ກັບລູກເນາະ ຢາກຫາເວລາຢູ່ກັບລູກໃຫ້ໄດ້ຫຼາຍທີ່ສຸດເນາະ. ພໍ່ກະຫິວເຂົ້າແຮງເນາະ ແມ່ຍັງເຮັດກິນຍັງບໍ່ແລ້ວ ເພິ່ນຕ້ອງຊື້ຂະໜົມກິນກ່ອນ. ກະຊິປະມານນີ້ ສອງພໍ່ລູກຢູ່ນຳກັນກະ ພໍດີລາວບໍ່ສໍ້ປານໃດມື້ນີ້ ເພາະວ່າລາວຢູ່ກັບແມ່ຫຼາຍຈົນວ່າຕິດແມ່ແຮງເນາະ. ບາງມື້ລາວຕິດແມ່ແຮງຈົນວ່າແມ່ຍ່າງອອກຈາກຫ້ອງກະຄືສຸດ ຂາດສາຍຕາລາວກະຄືຊິໄຫ້ໂວຍວາຍເລີຍເນາະ. ຕອນນີ້ຂ້ອຍກະຈຳເປັນຕ້ອງໄດ້ຢູ່ນຳ ເພື່ອໃຫ້ລາວມີຄວາມຊິນເຄີຍກັບພໍ່ນຳເນາະ. ພວກເຮົາເອງກະລ້ຽງລູກກັນເອງເນາະ ບໍ່ໄດ້ມີໃຜມາຊ່ອຍ. ຕອນນີ້ກະຄືຖ້າກິນເຂົ້າ ຮອດຍາມກິນເຂົ້າລູກສໍ້ກະຕ້ອງມີຜູ້ໃດຜູ້ໜຶ່ງກິນກ່ອນ ແລ້ວກະຜູ້ໜຶ່ງກະຕ້ອງເອົາລູກເນາະ. ນີ້ແຫຼະທຸກຄົນເອີຍ ສະພາບພໍ່ແມ່ມືໃໝ່ ເພາະວ່າພວກເຮົາເອງກະຍັງບໍ່ເຄີຍມີລູກເນາະ ເປັນພໍ່ແມ່ມືໃໝ່ນຳກັນ ລ້ຽງນຳກັນ ເຕີບໃຫຍ່ໄປນຳກັນກັບລູກກະ ບໍ່ແມ່ນວ່າຊິມີໃຜມາລ້ຽງຊ່ອຍຕົວນີ້ກະ. ຫຼັງຈາກນັ້ນເຮົາກະຊິກິນເຂົ້າກິນນ້ຳແລ້ວ ກະຊິພາເພິ່ນມາຫຼິ້ນເນາະ ມາຂີ່ລົດຫຼິ້ນ ມາຂີ່ລໍ້ ເພື່ອໃຫ້ລາວໄດ້ຫັດແອບ ຝຶກຍ່າງຫັ້ນແຫຼະ ໃສ່ລົດໂຕນີ້ເນາະ ໃສ່ລໍ້ໂຕໝູນນີ້. ນີ້ ບໍ່ພໍເດ້ນີ້ ຢາກລົງໄປຫຼິ້ນນຳອ້າຍເດ້ນີ້ ສະພາບເພິ່ນກະເດ້ ລົງໄປຍ່າງຫຼິ້ນລຸ່ມ ລຸ່ມເນາະ ກັບອ້າຍ. ຂ້ອຍກໍຈຳເປັນຕ້ອງໄດ້ຍ່າງຕາມຫຼັງລາວ ເພາະວ່າຢ້ານລາວຍ່າງໄປໃກ້ຮົ້ວແລ້ວ ມັນມີເຄືອໄມ້ເຄືອຫຍັງ ຢ້ານລາວດຶງກິນເນາະ. ເພິ່ນກໍຊິມັກຫຼິ້ນກັບອ້າຍເພິ່ນແຫຼະ ເຫັນອ້າຍເພິ່ນຂີ່ລົດຢູ່ລຸ່ມເນາະ ນີ້ເດ້ ເຫັນເຂົາອ້າຍຂີ່ລົດຢູ່ລຸ່ມ ເພິ່ນກໍຢາກລົງມາຫຼິ້ນນຳເນາະ. ຂ້ອຍກໍຈຳເປັນຕ້ອງໄດ້ຍ່າງຕາມຫຼັງແບບນີ້ແຫຼະ ຕາມຫຼັງກັນໄປແບບນີ້ແຫຼະ ປະເລີຍກໍບໍ່ໄດ້. ເອົາ ຫຼິ້ນແບບນີ້ກໍດົນເຕີບ ເປັນຊົ່ວໂມງພຸ້ນເດນີ້ ຍ່າງໄປຍ່າງມາແບບນີ້ກໍຍັງບໍ່ເບິດແຮງເນາະ. ພໍ່ນະເບິດແຮງກ່ອນແລ້ວ ພໍ່ນະ ລູກຍັງບໍ່ເບິດ. ນີ້ຍັງກິນຢູ່ເດ້ນີ້. ຍ່າງໄປຍ່າງມາ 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 ບາດນີ້ລະເຈົ້າເອີຍ. ຫຼັງຈາກນັ້ນກໍຊິອາບນ້ຳແລ້ວ ແຕ່ງເຄື່ອງແລ້ວ ກໍຊິມາຫຍອກເນາະ ມາຫຍອກກັນ. ໂອ້ຍ ເຫັນຮອຍຍິ້ມລູກຍາມໃດ ເຮົາກໍດີໃຈຊື່ນໃຈເນາະ. ຮູ້ສຶກວ່າມີແຮງເວລາເຫັນຮອຍຍິ້ມຂອງລູກ. ນີ້ ມັກຫຍອກເດ້ນີ້ເພິ່ນກະ. ເວລານີ້ເຮົາກໍຊິເກັບຄລິບຖ່າຍຮູບໄວ້ ຫຼືວ່າຖ່າຍຄລິບໄວ້ເນາະ ເພື່ອເຮົາເບິ່ງເນາະ ເວລາລາວໃຫຍ່ລາວຫຍັງ ເຮົາເຖົ້າໄປ ເຮົາກໍຊິມາເລື່ອນເບິ່ງເນາະ. ຕອນນີ້ກໍເປັນຄວາມຊົງຈຳດີໆຮ່ວມກັນລະຫວ່າງຄອບຄົວເຮົາເນາະ. ຄລິບນີ້ຂ້ອຍກໍຖ່າຍໄວ້ເພື່ອໃຫ້ລາວເບິ່ງຕອນເຖົ້າ ແລ້ວກໍໃຫ້ຂ້ອຍເບິ່ງ ໃຫ້ຂ້ອຍເອງນີ້ເບິ່ງຕອນເຖົ້າຕອນແກ່ເນາະ. ໂອ້ຍ ບໍ່ໄດ້ໄປໃສກໍມານັ່ງເບິ່ງຄລິບຕອນເຮົາຍັງໜຸ່ມຍັງນ້ອຍເນາະ ໃຊ້ຊີວິດຮ່ວມກັບລູກ. ເພາະວ່າແຕ່ກີ້ກໍຄືຊິບໍ່ມີໃຜຊິວ່າຖ່າຍຄລິບກໍມີຢູ່ແລ້ວ ແຕ່ລຸ້ນພໍ່ລຸ້ນແມ່ເຮົາກໍຄືຊິບໍ່ມີເວລາຖ່າຍຄລິບຖ່າຍຮູບຢູ່ກັບລູກປານນີ້. ຂ້ອຍເອງກໍມີໂອກາດ ຂ້ອຍກໍຈະຖ່າຍຄລິບ ເກັບຄວາມຊົງຈຳດີໆແບບນີ້ ເອົາໄວ້ເວລາຢູ່ກັບລູກກັບເມຍເນາະ. ຈາກນັ້ນກິນນົມແລ້ວ ເພິ່ນກໍຈະມາຫຼິ້ນພັດລົມເນາະ ມາອ້າປາກຮ້ອງໃສ່ພັດລົມ. ມີສຽງ ຊິມີສຽງເອໂຄ ຫຼືວ່າສຽງສະທ້ອນກັບມາເນາະ. ຫຼິ້ນພັດລົມແລ້ວ ນີ້ ທ່າປະຈຳເລີຍລະນີ້. ຈະໄດ້ມາແຕ່ໃສນະ ບະນະ ຫຶ? ຄລິບນີ້ກໍບໍ່ມີຫຍັງຫຼາຍດອກ ກໍມີພຽງສ່ຳນີ້ແຫຼະ ໜຶ່ງມື້ຂອງການເປັນພໍ່ລ້ຽງລູກເນາະ. ບາຍບາຍ ຝາກກົດໄລກົດຕິດຕາມໃຫ້ເດີ ຄລິບໜ້າເຈີກັນ.